ການຮຽນການສອນຂອງໂຮງຮຽນໄຊສົມພອນ, ເຊິ່ງເປັນໂຮງຮຽນເອກະຊົນແຫ່ງໜຶ່ງໃນເມືອງໄຊທານີ ທີ່ມີນ້ອງນັກຮຽນຈຳນວນຫຼາຍໃນຫຼັກ 1000 ກວ່າຄົນຂຶ້ນໄປ ແລະ ໄລຍະຜ່ານມາຖືວ່າມີຄວາມໂດດເດັ່ນຫຼາຍດ້ານ ທີ່ສ້າງຊື່ສຽງໃຫ້ໂຮງຮຽນ ແລະ ໃນປີນີ້ກໍເປັນກ້າວສຳຄັນທີ່ຈະມີນັກຮຽນຈົບຊັ້ນ ມ.7 ເປັນລຸ້ນທຳອິດ. ໂຮງຮຽນອະນຸບານ, ປະຖົມ ແລະ ມັດທະຍົມສົມບູນໄຊສົມພອນ ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ, ເປັນໂຮງຮຽນເອກະຊົນແຫ່ງໜຶ່ງຂອງເມືອງໄຊທານີທີ່ຄ່ອຍໆພັດທະນາ ແລະ ຍົກລະດັບການຮຽນການສອນຈາກຊັ້ນອະນຸບານ, ປະຖົມ ຈົນກ້າວມາເຖິງລະດັບມັດທະຍົມສຶກສາຕອນປາຍ, ນັບແຕ່ມື້ສ້າງຕັ້ງຈົນມາເຖິງປັດຈຸບັນເປັນໄລຍະເວລາ 20 ກວ່າປີ. ອາຈານ ສີສົມພອນ ທາວົງ ຜູ້ອຳນວຍການໂຮງຮຽນໄຊສົມພອນ ໄດ້ໃຫ້ສຳພາດວ່າ ໂຮງຮຽນອະນຸບານ, ປະຖົມ ແລະ ມັດທະຍົມສົມບູນໄຊສົມພອນ ແມ່ນເປັນໂຮງຮຽນແຫ່ງໜຶ່ງທີ່ເອົາໃຈໃສ່ເລື່ອງການສຶກສາ, ໂດຍປະຕິບັດຕາມຫຼັກສູດການສຶກສາຂອງກະຊວງສຶກສາວາງອອກ ແລະ ເພີ່ມຫຼັກສູດການສິດສອນພາສາຕ່າງປະເທດ ຄື ເພີ່ມການສອນວິຊາພາສາອັງກິດ ແລະ ວິຊາພາສາຈີນ ເພື່ອໃຫ້ນັກຮຽນໄດ້ຮຽນຮູ້ຫຼາກຫຼາຍຕາມຄຳຂວັນ ແລະ ເປົ້າໝາຍຄື ສ້າງຄວາມປອດໄພແກ່ນັກຮຽນຊັ້ນອະນຸບານ, ສອນນັກຮຽນປະຖົມໃຫ້ສາມາດອ່ານອອກຂຽນໄດ້ ແລະ ສອນໃຫ້ນັກຮຽນມັດທະຍົມໄດ້ຮຽນຮູ້ຄຽງຄູ່ກັບສະພາບແວດລ້ອມ ແລະ ຮູ້ເອົາໄປນຳໃຊ້, ຈຶ່ງເຮັດໃຫ້ປັດຈຸບັນໂຮງຮຽນໄຊສົມພອນ ມີນັກຮຽນເຂົ້າມາຮຽນເປັນຈຳນວນຫຼາຍ, ນັບແຕ່ຊັ້ນອະນຸບານຈົນເຖິງມັດທະຍົມປາຍ, ລວມທັງໝົດ 1767 ນ້ອງ ແລະ ມີຄູອາຈານສິດສອນເກືອບ 100 ທ່ານ. ທີ່ສຳຄັນໃນປີນີ້ຍັງເປັນກ້າວສຳຄັນຂອງໂຮງຮຽນຄື ຈະໄດ້ມີນ້ອງນັກຮຽນຈົບຊັ້ນ ມ.7 ເປັນລຸ້ນທຳອິດຕັ້ງແຕ່ສ້າງມາ. ສຳລັບຫຼັກສູດການຮຽນການສອນຂອງໂຮງຮຽນພວກເຮົາລະແມ່ນຫຼັກໆ ພວກເຮົານຳໃຊ້ຫຼັກສູດຂອງກະຊວງສຶກສາ, ແຕ່ວ່າໃນນັ້ນແມ່ນເຮົາໄດ້ເພີ່ມເຂົ້າກະຄືພາສາອັງກິດຊັ້ນອະນຸບານ, ພາສາອັງກິດຊັ້ນປະຖົມແມ່ນເລີ່ມແຕ່ ປ.1 ໄປ, ແລ້ວຫຼັງຈາກນັ້ນເຮົາຍັງໄດ້ເພີ່ມຫຼັກສູດພາສາຈີນເຂົ້າໄປ. ໃນພາສາຈີນຫັ້ນເປັນຫຼັກສູດພາສາສອນເພີ່ມເຕີມຕື່ມ, ອາທິດໜຶ່ງອາດຈະໄດ້ຮຽນຢູ່ປະມານ 2 ຊົ່ວໂມງ. ຖືວ່າທາງໂຮງຮຽນເຮົາແມ່ນໄດ້ເອົາໃຈໃສ່ໃນການສ້າງນັກຮຽນ ກະຄືອັນໜຶ່ງ ພາກອະນຸບານພວກເຮົາຈະເນັ້ນເລື່ອງຄວາມປອດໄພເປັນຫຼັກ. ອັນສອງລະເນັ້ນໃສ່ກັບການຮຽນຮູ້ຄຽງຄູ່ກັບການຮຽນຮູ້ສະພາບແວດລ້ອມນຳ, ຈະເປັນຊັ້ນອະນຸບານ, ປະຖົມ ຫຼື ມັດທະຍົມກໍແລ້ວແຕ່, ເພາະວ່າຈະໃຫ້ນັກຮຽນຮຽນຈາກຕຳລາ ແລ້ວກະຮຽນຮູ້ຈາກການບອກສອນຂອງຄູອາຈານ ຫຼືວ່ານຳສັງຄົມ. ແຕ່ວ່າໃນນັ້ນພວກເຮົາກະຍັງມີໂຄງການເມດຕາທຳ ທີ່ໄດ້ລົງມາສອນຮ່ວມ, ອາດຈະເປັນເດືອນລະຄັ້ງຕໍ່ຊັ້ນຮຽນ. ພວກເຮົາກະອີງໃສ່ທິດທາງຂອງຂັ້ນເທິງເນາະ ກ່ຽວກັບການສຶກສາຫັ້ນ ລະແມ່ນວ່າເປົ້າໝາຍຂອງພວກເຮົາລະແມ່ນວ່ານັກຮຽນທີ່ຈົບປະຖົມນີ້ຕ້ອງອ່ານອອກຂຽນເປັນ. ແລ້ວກະໂດຍພາບລວມ ເຮົາຈະບໍ່ໄປເນັ້ນວ່າຈະສຸມໃສ່ແຕ່ນັກຮຽນເກັ່ງຢ່າງດຽວ. ສຳລັບມາດຖານທົ່ວໄປ ເຮົາຢາກໃຫ້ທຸກຄົນໄດ້ຄືກັນ ແລ້ວກະໄດ້ເຈາະຈົງນັກຮຽນອ່ອນ ໂດຍການມີການບຳລຸງເພີ່ມ ກະຄືວ່າ ອັນໜຶ່ງລະແມ່ນເຮົາຈັດບຳລຸງໃຫ້ວັນເສົາປະຈຳແຕ່ລະອາທິດ ແລະ ສຳລັບນັກຮຽນທີ່ມາຮຽນໃນການບຳລຸງນັກຮຽນອ່ອນຫັ້ນ ແມ່ນທາງໂຮງຮຽນຈະບໍ່ໄດ້ເກັບຄ່າຮຽນນຳ, ພຽງແຕ່ໃຫ້ຜູ້ປົກຄອງມາສົ່ງຮຽນບໍ່ໃຫ້ຂາດ ແລະ ສ່ວນວ່າການບຳລຸງຄ່າໃຊ້ຈ່າຍກັບຄູອາຈານ ແມ່ນໂຮງຮຽນສົມທົບກັບຄູອາຈານຊ່ວຍ. ອັນແມ່ນເປົ້າໝາຍຂອງເຮົາວ່າຢາກພັດທະນານັກຮຽນໃຫ້ມັນໄດ້ຕາມມາດຖານຂອງຊັ້ນປະຖົມ ຫຼືວ່າຂອງຊັ້ນມັດທະຍົມ, ອີງໃສ່ທິດທາງຂອງຂັ້ນເທິງເພິ່ນຊີ້ນຳເນາະ. ໂຮງຮຽນແຫ່ງນີ້ນອກຈາກຈະຊ່ວຍສິດສອນ ແລະ ພັດທະນານັກຮຽນທີ່ເປັນໜໍ່ແໜງຂອງປະເທດຊາດອອກສູ່ສັງຄົມແລ້ວ, ຍັງໄດ້ຊ່ວຍສ້າງບຸກຄະລາກອນ ແລະ ພັດທະນາຊີວິດການເປັນຢູ່ຂອງຄູອາຈານທີ່ສິດສອນຢູ່ໂຮງຮຽນແຫ່ງນີ້ມາເປັນເວລາຫຼາຍປີ, ເຮັດໃຫ້ພະນັກງານຄູອາຈານໄດ້ໃຊ້ຄວາມຮູ້ຄວາມສາມາດຂອງຕົນເອງເຕັມທີ່ ໃຫ້ການສິດສອນນັກຮຽນໃຫ້ໄດ້ຄຸນນະພາບ. ສຳລັບການກະກຽມຄວາມພ້ອມສຳລັບການສິດສອນນັກຮຽນເນາະ ສຳຄັນກໍຄືບົດສອນ, ອຸປະກອນ ແລ້ວກະສື່ການສອນ. ສຳລັບບົດທີ່ຈະສອນຫັ້ນ ເຮົາຕ້ອງໄດ້ກະກຽມຄວາມພ້ອມເປັນອຸປະກອນ ຫຼືວ່າສື່ການສອນ ໃຫ້ມັນແທດເໝາະກັບບົດສອນ ແລ້ວກະສິ່ງທີ່ເຮົາຈະນຳໄປສອນນ້ອງໆນັກຮຽນນັ້ນ. ສຳລັບການສິດສອນນັກຮຽນປະຖົມກະຄວາມຍາກງ່າຍກະແມ່ນກະຄ່ອນຂ້າງມີໜ້ອຍໜຶ່ງເນາະເຈົ້າ. ສຳລັບຄວາມຍາກກະຄືການສົ່ງຄວາມຮູ້ ອາດຈະຕ້ອງໄດ້ໃຊ້ຄວາມພະຍາຍາມ ເພາະວ່າເຂົາເຈົ້າເປັນເດັກນ້ອຍ ຕ້ອງໄດ້ໃຊ້ຄວາມ ຄັນຊິເວົ້າກະຄືຄວາມລຳລິລຳໄລແດ່ໜ້ອຍໜຶ່ງເຈົ້າ. ສຳລັບປະສົບການຢູ່ໃນໂຮງຮຽນແຫ່ງນີ້ເນາະ ສອນມາໄດ້ 10 ກວ່າປີ ກະຄືອັນທີໜຶ່ງໄດ້ບົດຮຽນກະຄືກ່ຽວກັບການແລກປ່ຽນບົດຮຽນກັບຄູອາຈານພາຍໃນໂຮງຮຽນ ແລ້ວກະຄວາມສາມັກຄີພາຍໃນໂຮງຮຽນ ແລະ ອີກຢ່າງກະຄືເຮັດໃຫ້ເຮົາມີການພັດທະນາໃນການສິດສອນ ແລ້ວກະການສົ່ງຄວາມຮູ້ໃຫ້ກັບນ້ອງໆນັກຮຽນເຈົ້າ. ເຖິງແມ່ນວ່າໂຮງຮຽນແຫ່ງນີ້ຈະຫາກໍເລີ່ມມີມັດທະຍົມຕອນປາຍມາໄດ້ 2 ຫາ 3 ປີ, ແຕ່ທາງໂຮງຮຽນກໍໄດ້ເອົາໃຈໃສ່ໃນການສົ່ງເສີມໃຫ້ຄູອາຈານໄດ້ຄັດເລືອກ ແລະ ສິດສອນພິເສດ ເພື່ອສົ່ງນັກຮຽນເກັ່ງຂອງໂຮງຮຽນໄປສອບເສັງໃນຂັ້ນຕ່າງໆ. ເຊິ່ງໃນນັ້ນເນາະ ທາງຂ້າພະເຈົ້າເອງກໍໄດ້ຮັບຜິດຊອບຈາກທາງຜູ້ອຳນວຍການເພິ່ນໃຫ້ມາສອນນັກຮຽນເກັ່ງເນາະ. ໃນໄລຍະ 4 ປີຜ່ານມານີ້ ຖືວ່າເຮົາກໍບຳລຸງນ້ອງນັກຮຽນຖືວ່າເຕັມທີ່ເນາະ, ແຕ່ວ່າປີນີ້ຖືວ່າເປັນປີພິເສດສຳລັບວິຊາທີ່ເຮົາສອນເອງ ກໍຄືວິຊາຟີຊິກສາດເນາະ, ໄດ້ຮັບຜົນສຳເລັດກໍຄືຊັ້ນ ມ.4 ແມ່ນເຮົາໄດ້ທີໜຶ່ງຂອງຂັ້ນເມືອງເນາະ, ເຊິ່ງວ່າເຮົາກໍໄດ້ເຂົ້າໄປເສັງຂັ້ນນະຄອນຫຼວງ, ແຕ່ວ່າຂັ້ນນະຄອນຫຼວງປີນີ້ຖືວ່າບໍ່ປະສົບຜົນສຳເລັດປານໃດເນາະ, ແຕ່ວ່າເຮົາກໍຊິພະຍາຍາມໃນການເອົາໃຈໃສ່ໃນການສິດສອນຫັ້ນຕື່ມອີກ ຢ່າງນີ້ຢ່າງນັ້ນເນາະ, ເຊິ່ງວ່າການສິດສອນຂອງເຮົານີ້ກໍຖືວ່າໄດ້ຄົ້ນຄວ້າຮ່ຳຮຽນ ແລ້ວກະເອົາບົດຮຽນຕ່າງໆ ບໍ່ວ່າຈະເປັນທັງບົດຮຽນພາຍໃນປະເທດ ແລະ ນອກປະເທດເນາະ, ທີ່ວ່າຕຳລາທີ່ເພິ່ນຄົ້ນຄິດມາຫັ້ນ ເຮົາກໍຖືວ່າໄດ້ເອົາມາຄົ້ນຄວ້າ ເພື່ອມາສິດສອນນັກຮຽນເນາະ, ບຳລຸງນັກຮຽນເພື່ອໃຫ້ມີຄວາມກ້າວໜ້າ ແລະກະຫວັງວ່າປີໜ້າເນາະ, ປີໜ້າເຮົາຈະກັບມາຄົ້ນຄວ້າກັນອີກຕື່ມກັບນ້ອງນັກຮຽນ ເພື່ອໃຫ້ປະສົບຜົນສຳເລັດ. ແລະ ທັງນີ້ທັງນັ້ນເນາະ ກໍຂໍຂອບໃຈທາງຜູ້ອຳນວຍການໂຮງຮຽນເນາະ, ທາງໂຮງຮຽນ ມສ ໄຊສົມພອນ ທີ່ວ່າໃຫ້ໂອກາດໃນການສິດສອນນ້ອງນັກຮຽນເກັ່ງ ແລະ ໃນນາມສ່ວນໂຕຂອງຂ້າພະເຈົ້າເອງກະຈະພະຍາຍາມຕັ້ງໃຈເນາະ ເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນສິດສອນນ້ອງນັກຮຽນໃຫ້ປະສົບຜົນສຳເລັດໃນປີຕໍ່ໜ້າເນາະເຈົ້າ. ສຳລັບນັກຮຽນທີ່ເຂົ້າມາຮຽນຢູ່ໂຮງຮຽນແຫ່ງນີ້ ສ່ວນໃຫຍ່ແມ່ນມາເລີ່ມຕົ້ນແຕ່ຊັ້ນອະນຸບານຈົນຈົບມັດທະຍົມຕອນປາຍ ແລະ ມີຄວາມພາກພູມໃຈທີ່ໄດ້ເຂົ້າຮຽນຢູ່ໂຮງຮຽນແຫ່ງນີ້ ເນື່ອງຈາກວ່າຄູອາຈານໄດ້ເອົາໃຈໃສ່ສິດສອນ ແລະ ໃຫ້ການສົ່ງເສີມນັກຮຽນຮ່ວມກິດຈະກຳຕ່າງໆ ໂດຍສະເພາະການແຂ່ງຂັນນັກຮຽນເກັ່ງ, ການແຂ່ງຂັນກິລາສິລະປະ ແລະ ອື່ນໆ. ສະບາຍດີ, ນ້ອງຊື່ນາງ ເຮືອງພະຈັນ ລະພູຂຽວ, ຊື່ຫຼິ້ນຊື່ນາງລີຊາ, ອາຍຸໄດ້ 17 ປີ. ນ້ອງອາໄສຢູ່ບ້ານໄຊ ເມືອງໄຊທານີ ແຂວງນະຄອນຫຼວງວຽງຈັນ. ປີນີ້ນ້ອງໄດ້ຮຽນຢູ່ຊັ້ນມັດທະຍົມຕອນປາຍ ປີທີ 7. ໄດ້ຮຽນຢູ່ໂຮງຮຽນຫຼັງນີ້ໄດ້ປະມານ 13 ປີ, ຕັ້ງແຕ່ຍັງນ້ອຍ ອາຍຸອະນຸບານ 3 ຈົນເຖິງ ມ.7 ຈົນເຖິງປັດຈຸບັນ. ນ້ອງຫຼັງຈາກທີ່ໄດ້ຮຽນຈົນ ຫຼັງຈາກຂຶ້ນຊັ້ນ ມ.4 ມາ, ອາຈານໄດ້ເຫັນໃນຄວາມສາມາດ ແລະ ຄວາມຕັ້ງໃຈຂອງນ້ອງໃນການຮຽນ ແລະ ກໍໄດ້ປັ້ນນ້ອງໃຫ້ເປັນນັກຮຽນເກັ່ງຂອງຊັ້ນ ມ.4 ແລະ ກໍໄດ້ໄປເຂົ້າກິດຈະກຳ ເຂົ້າຮ່ວມການສອບເສັງນັກຮຽນເກັ່ງຊັ້ນ ມ.4 ໂດຍຊັ້ນ ມ.7 ກໍໄດ້ໄປເສັງນັກຮຽນເກັ່ງໃນວິຊາຟີຊິກສາດ ແລະ ກໍໄດ້ຜ່ານຂັ້ນເມືອງ ໃນລະຫວ່າງຊົມເຊີຍໄປເສັງຕໍ່ຂັ້ນນະຄອນຫຼວງ. ໃນຂັ້ນເມືອງແມ່ນໄດ້ລາງວັນຊົມເຊີຍອັນດັບທີ 6 ແລະ ກໍໄດ້ໄປເສັງຂັ້ນນະຄອນຫຼວງ ໄດ້ລາງວັນຊົມເຊີຍເຊັ່ນດຽວກັນ. ສຸດທ້າຍນີ້ນ້ອງຂໍຝາກເຖິງນ້ອງໆ ຫຼື ຜູ້ປົກຄອງທຸກທ່ານທີ່ກຳລັງຫາບ່ອນຮຽນ, ນ້ອງຂໍແນະນຳຈາກນັກຮຽນທີ່ຮຽນຢູ່ໃນໄຊສົມພອນນີ້ ແນະນຳໃຫ້ມາຮຽນ ເພາະວ່າໂຮງຮຽນຫຼັງນີ້ແມ່ນມີການສຶກສາທີ່ດີ, ຄູອາຈານໜ້າຮັກດີ, ຍິ້ມແຍ້ມແຈ່ມໃສ ແລະ ສອນດີທຸກຄົນ. ຂອບໃຈ. ສະບາຍດີ, ນ້ອງຊື່ທ້າວ ສຸກສະຫວັນ ສະເໜ່ຫາ, ຊື່ຫຼິ້ນຊື່ອາຊິ. ປັດຈຸບັນນີ້ນ້ອງອາຍຸ 17 ປີ. ນ້ອງມາແຕ່ບ້ານສະພັງມຶກ ເມືອງໄຊທານີ ແຂວງນະຄອນຫຼວງວຽງຈັນ. ໂດຍປັດຈຸບັນນີ້ນ້ອງຮຽນຢູ່ຊັ້ນມັດທະຍົມສຶກສາປີທີ 7 ແລ້ວ. ນ້ອງຮຽນຢູ່ໂຮງຮຽນຫຼັງນີ້ແມ່ນມາເປັນເວລາເກືອບ 15 ປີແລ້ວ, ກໍຄືຮຽນມາຕັ້ງແຕ່ອະນຸບານ 1 ກໍຄືເຕີບໂຕມາກັບໂຮງຮຽນຫຼັງນີ້ເລີຍເຈົ້າ. ກໍຕັ້ງແຕ່ອະນຸບານ 1 ເປັນຕົ້ນມາ ນ້ອງກໍຮູ້ສຶກໄດ້ວ່າອາຈານທຸກຄົນກໍລ້ວນມີເອົາໃຈໃສ່ໃນການສິດສອນນັກຮຽນ, ບໍ່ວ່າຈະເປັນການຕຽມຄວາມຮູ້ມາເພື່ອສິດສອນພວກເຮົາ ຫຼືວ່າຈະເປັນອຸປະກອນດ້ານຄວາມຮູ້ຕ່າງໆທີ່ນຳມາໃຊ້ນຳພວກເຮົາ ຫຼືວ່າຈະເປັນປັດຈຸບັນນີ້ທີ່ກໍໄດ້ນຳໃຊ້ໂປຣເຈັກເຕີເພື່ອໃຫ້ເຮົາໄດ້ຮັບຮູ້ບົດຮຽນໄດ້ດີຂຶ້ນ. ຊຶ່ງນ້ອງເອງກໍໄດ້ປັ້ນມາໃຫ້ເປັນນັກຮຽນເກັ່ງວິຊາຄະນິດສາດ ຕັ້ງແຕ່ ມ.4 ແລ້ວ, ແລ້ວກໍໄດ້ຮັບລາງວັນຊົມ ຂໍອະໄພ ໄດ້ເປັນອັນດັບທີ 3 ຂອງຂັ້ນເມືອງໃນຕອນ ມ.4 ແລ້ວກໍໄດ້ເປັນຕົວແທນໄປແຂ່ງຢູ່ຂັ້ນນະຄອນຫຼວງເຈົ້າ. ນອກຈາກນັ້ນນ້ອງກໍຍັງເປັນຕົວແທນນັກຮຽນຫຼາຍໆຊັ້ນໃນການໄປໂຕ້ວາທີ ໃນການເຮັດກິດຈະກຳຕ່າງໆ ຫຼືວ່າຈະເປັນກິດຈະກຳກິລາກໍມີເຊັ່ນດຽວກັນເຈົ້າ. ໃນຖານະທີ່ນ້ອງກໍຮຽນມາຕັ້ງແຕ່ຍັງນ້ອຍ ເຕີບໂຕມາກັບໂຮງຮຽນນີ້ຕັ້ງແຕ່ຍັງນ້ອຍ ກໍຂໍບອກວ່າໂຮງຮຽນນີ້ກໍຖືວ່າເປັນໂຮງຮຽນໜຶ່ງທີ່ເປັນຊ້ອຍທີ່ດີ. ໃຜທີ່ແບບວ່າກຳລັງຕາມຫາ ຫຼືວ່າໝູ່ເພື່ອນຄົນໃດ ນ້ອງໆຄົນໃດ ຜູ້ປົກຄອງທ່ານໃດທີ່ກຳລັງຕາມຫາ ຕອນນີ້ກໍໃກ້ຈະຈົບແລ້ວ ໃຜທີ່ຢາກມາຮຽນຕໍ່ກໍສາມາດມາປຶກສາຖາມກັນໄດ້ເຈົ້າ. ປັດຈຸບັນບັນດາຄູອາຈານ ແລະ ນ້ອງນັກຮຽນເລັ່ງການຮຽນເພື່ອກະກຽມໃນການສອບເສັງປິດພາກຮຽນທີ 2 ໂດຍສະເພາະແມ່ນຫ້ອງຮຽນທີ່ຈະສອບເສັງຈົບຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ສຶກສາຕອນປາຍ ມ.7 ເຊິ່ງເປັນປີທຳອິດທີ່ມີຄວາມທ້າທາຍໃຫ້ທັງຄູອາຈານທີ່ຈະຕ້ອງເອົາໃຈໃສ່ຄົ້ນຄວ້າຮ່ຳຮຽນຢ່າງສະໝ່ຳສະເໝີ.